ກົ້ນໃນມື້ນີ້ນະ ຈາກກິນເຂົ້າກິນນ້ຳແລ້ວ ເຮົາໄປນຳຟານມື້ນີ້ນະ ນາຍພານເພິ່ນຍິງແຕ່ວານນີ້ນະ. ລໍລຸ້ນນຳກັນວ່າຊິໝານບໍ່. ເພິ່ນວ່າຕາຍແນ່ນອນ ຍິງປະມານ 10 ປາຍແມັດນີ້. ນີ້ຊິເລີຍ. ຢູ່ຕົວນີ້ໂລດ ຕົວຍິງອະ. ເອີ ມັນຢູ່ນີ້ ປິ່ນໜ້າລົງລຸ່ມຫັ້ນ. ອໍ ບ່ອນຫັ້ນໂລດເຂົາ. ຢູ່ເງົາໄມ້ໄຜ່ຫັ້ນ. ເອີ ເຫັນບໍ່ ມັນຢູ່ເປັນແປນນະ ເງົາໄມ້ໄຜ່. ມັນໄດ້ແນວບັງເລີຍ ນີ້ລູກປືນກິນ. ຫຼັງຈາກນັ້ນມານີ້ ຕົວນີ້ໂລດຍິງ. ປຸດ ນີ້ ປືນມັນຖືກຫວານ. ອ່ະ ລຸ້ນນຳກັນ. ຮອດບໍ່ 10 ແມັດນີ້ບໍ່ຮອດດອກ ບໍ່ຮອດດອກ. ຮອດເດ້ 7-8 ແມັດນີ້ແຫຼະ. 7 ແມັດ. ຢູ່ໃນນີ້ແຫຼະເນາະ. ມັນເຕັ້ນລົງພຸ້ນເລີຍບັດນີ້. ມັນແລ່ນຕຳພຸ້ນ ໄປຕຳພຸ້ນ ແລ້ວຕຳພີ້ ມາພີ້ພຸ້ນເລີຍ. ແລ່ນພຸ້ນຕຳພຸ້ນ ກັບມາພີ້ອີກ. ມີເຫັນເລີດແທ້ນີ້ເນາະ. ເບິ່ງແຕ່ວານນີ້ ເອີ ມັນຄັກ. ມັນກັບຄືນນີ້ບໍ່ ມັນຮອດພຸ້ນນະ ຮອດຫັ້ນລະກັບຄືນນີ້. ຊ້າງມາຮອດພີ້ພຸ້ນ ຮອຍມັນ. ໂອ້ ຊ້າງຕົວດຽວນີ້ ຮອຍ ລົມຜຸຍໆເລີຍ. ຟ້ານະ ເຕັ້ນມາທາງນີ້. ເອີ ມັນເຕັ້ນມາທາງນີ້ ຈັກເຕັ້ນໄປພຸ້ນ ຈັກເຂົາບໍ່ໄດ້ໄປຫາ. ນີ້ເຫັນບໍ່ທຸກຄົນ ນີ້ເລີດມັນນີ້ ເຫັນ ເລີດມັນລະ. ແຕ່ມື້ວານນີ້ມັນ ເລີດວານມັນແຫ້ງແລ້ວນີ້ ນີ້ຮອຍມາເຕັ້ນມັນນີ້. ເລີດວານເນາະ ຟານ ຟານຍິງວານ. ເອົາ ເຮົານຳ ລໍລຸ້ນນຳກັນເບິ່ງ ມັນຊິໝານ ມັນໝານ.